ຈຸອ້າຍເຄີຍເຈີແບບຄຳເວົ້າລູກຄ້າສ່ວນຫຼາຍມັກເວົ້ານຳເຮົາຕະຫຼອດ ແລ້ວເຮົາໄດ້ຍິນປຸບແລ້ວໃຈເຮົາເຕັ້ນເລີຍ. ຄຳເວົ້າທີ່ແບບຢາກໄດ້ຍິນທີ່ສຸດກໍຄື ພ້ອມອອກລົດເລີຍບໍ່ ໂຕນີ້. ຄຳເວົ້າທີ່ອີກອັນໜຶ່ງກໍຄື ມີລົດພ້ອມສົ່ງບໍ່? ຍັງສີນັ້ນສີນີ້ບໍ່ນ້ອງ? ໃຈສັ່ນຕຸບໆໆ. ເຮົາກໍພ້ອມຍື່ນເອກະສານໃຫ້ເຊັນ. ແມ່ນ. ແມ່ນແລ້ວ ພໍຢ່າງນັ້ນເລີຍ. ກັບອີກຄຳໜຶ່ງກໍຄື ກຳລັງເຂົ້າໄປເບິ່ງລົດເດີ. ຊື່ນໃຈ. ບໍ່ກິນຮອດເຂົ້າອັນນີ້. ບໍ່ໄປໃສເລີຍມື້ນັ້ນ ບໍ່ໄປໃສເລີຍ. ເຂົາເຈົ້າວ່າເປັນເຊວນີ້ຕ້ອງຕື້ເກັ່ງນີ້ແມ່ນແທ້ຫວາ? ກະແມ່ນໃດ໋ ແຕ່ກະບໍ່ເຖິງຂັ້ນແບບວ່າຈົນລຳຄານເນາະ. ຕື້ກະຄືຄວາມໝາຍວ່າເຮົາຈະຕິດຕາມລູກຄ້າຖີ່ໆ. ລະຫວ່າງຕື້ລູກຄ້າກັບຕື້ແຟນນີ້ຄືກັນບໍ່? ໂອ້ ບໍ່ຄືເລີຍ. ເຈົ້າຄືຮູ້ວ່າບໍ່ຄື? ເຈົ້າເວົ້າເອງວ່າເຈົ້າບໍ່ມີແຟນ. ບໍ່ມີແຟນບໍ່ໄດ້ໝາຍຄວາມວ່າບໍ່ມີໃຜເນາະ. ໂອ້ ການຕື້ນີ້ກໍຄືແບບ ຄືຕື້ໃຫ້ເປັນວ່າຊັ້ນຊະເນາະ. ເວົ້າງ່າຍໆ ຄືຕື້ໃຫ້ເປັນໂຕນີ້ ແລ້ວກໍສ້າງຄວາມສົນໃຈໃຫ້ລູກຄ້າໃຫ້ຫຼາຍໆ. ບາງເທື່ອກໍສົ່ງຮູບໄປໃຫ້ລູກຄ້າວ່າ ເອີຍ ລົດຫຍັງ ລົດນີ້ໄດ້ສົນໃຈບໍ່ເຈົ້າ ຫຼືວ່າ ຍັງຖ້າລູກຄ້າຢູ່ເດີ ຄັນນີ້. ບິວລູກຄ້າໃຫ້ມີແຮງບັນດານໃຈ ແບບເຫັນປຶບແລ້ວກໍ ໂອ້ ຢາກໄດ້ເດ້ ຢາກໄດ້ເດ້ ຢາກໄດ້ເດ້. ຄືອ້າຍນີ້ກໍຢາກໄດ້ຕອນນີ້ນະ ຖືກເລກແລງກໍ 400 ລ້ານ. ຖ້າເຮົາບໍ່ໄດ້ເປັນເຊວຂາຍລົດ ຄິດວ່າເຮົາເໝາະກັບອາຊີບເຊວຂາຍຫຍັງ? ໜ້າຈະໄປເປັນນັກຮ້ອງຫຼາຍກວ່າ. ຄ້າຂາຍ ອາດຈະຄ້າຂາຍ. ເພາະວ່າຫຍັງ? ເພາະວ່າໜຶ່ງມາເນາະ ກະຮັກມັກໃນການແນະນຳ. ສອງມາກະຄືເຮົາກະເປັນຄົນທີ່ຄ່ອນຂ້າງວ່າມັກເວົ້າແດ່ ມັກແນະນຳ ມັກເວົ້າ ປະມານນີ້. ໂດຍ ສະແດງວ່າມັກອາຊີບການຂາຍຢູ່ແລ້ວ. ໂດຍ ແມ່ນ.